າຍດີ ສະບາຍດີພີ່ໆ FC ເບິດທຸກຄົນເດີເນາະ. ມື້ນີ້ນ້ອງລີມາເປີດຄລິບຢູ່ສະຖານທີ່ແປກ ຢູ່ທີ່ບ້ານຄອນວັດເນາະທຸກຄົນເນາະ. ມື້ນີ້ມາສີເຂົ້າເນາະ ບໍ່ໄດ້ຖ່າຍຄລິບສີເຂົ້າໃຫ້ພີ່ໆ FC ເບິ່ງກະດົນເນາະ ເກືອບຮອດເຄິ່ງປີລະ ຈົນຕອນນີ້ຫາກະໄດ້ເຂົ້າໃໝ່ລະ ກະເລີຍວ່າມາສີເຂົ້າໃຫ້ພີ່ໆ FC ເບິ່ງ. ຄ່າສີເຂົ້າຢູ່ທາງຝັ່ງລາວກະເປົາໜຶ່ງ 10,000 ກີບເນາະ 10,000 ກີບກະປະມານ 20 ບາດເນາະທຸກຄົນເນາະ ປະມານນີ້ແຫຼະເນາະ. ຕອນນີ້ນ້ອງລີມາ ພາມາດູບັນຍາກາດຢູ່ທີ່ຫຼັງບ້ານຂອງບ່ອນສີເຂົ້າເນາະ ເປັນຂອງຄົນເຜົ່າມົ້ງເນາະທຸກຄົນເນາະ. ອັນນີ້ກໍຈະເປັນເຮືອນເພິ່ນ ກໍຍັງເປັນເຮືອນຮູບຊົງບູຮານຢູ່ເນາະ. ໂອ້ ໝາກຂາມເປັນຫຼາຍຂະໜາດເນາະ ຢູ່ຕິດກັບຂີມນ້ຳສານເດີທຸກຄົນເດີເນາະ ເຮືອນຂອງເພິ່ນຫັ້ນນະເນາະ. ນ້ອງລີເຫັນບັນຍາກາດດີ ແລ້ວກໍເລີຍວ່າພາພີ່ໆ FC ມາ ຖ່າຍມາໃຫ້ພີ່ໆ FC ເບິ່ງເນາະ. ນີ້ທາງລຸ່ມຫັ້ນເພິ່ນກໍຈະປູກຜັກປູກຫອມເນາະທຸກຄົນເນາະ ປູກຜັກກາດເນາະ. ຄັກຫຼາຍບັນຍາກາດແນວນີ້ເນາະ ດົນໆຈຶ່ງຊິໄດ້ເຫັນເດ້ທຸກຄົນ. ຜູ້ໃດຢູ່ໃນເມືອງນີ້ແຮ່ງຊອກເບິ່ງຍາກເນາະ ແຕ່ວ່ານ້ອງລີນີ້ຢູ່ແບບນີ້ ແລ້ວກໍເລີຍວ່າເຫັນດຸເນາະ. ໂຮງສີເຂົ້າກະຢູ່ນີ້ເນາະທຸກຄົນເນາະ ແບບດົນໜ້ອຍໜຶ່ງ ຖ້າດົນໜ້ອຍໜຶ່ງ ເພາະວ່າບ່ອນໃກ້ເຮືອນນ້ອງລີຫັ້ນປິດເນາະ. ບ່ອນນີ້ຫັ້ນຢູ່ຕິດກັບຕະຫຼາດ ແລ້ວກໍເລີຍວ່າຄົນມາສີຫຼາຍ. ນ້ອງລີມາຖ້ານີ້ປະມານເຄິ່ງຊົ່ວໂມງແລ້ວຍັງບໍ່ໄດ້ສີເນາະ. ຄົນມາສີຫຼາຍ ຈັກເອົາລົດໃຫຍ່ ລົດອີແຕນເນາະມາສີ ຫຼືວ່າລົດເດີນຕາມນັ້ນແຫຼະເນາະທຸກຄົນເນາະ. ອັນນີ້ເປັນຫຼັງບ້ານຂອງເຈົ້າຂອງໂຮງສີເນາະ ນີ້ ປູກອ້ອຍປູກຫຍັງນຳ. ອັນນີ້ກໍຈະເປັນເຮືອນຂອງເພິ່ນເນາະ ນີ້ ອັນນີ້ຈະເປັນໂຮງສີເນາະທຸກຄົນເນາະ ໂຮງສີທີ່ນ້ອງລີມາສີເຂົ້ານັ້ນແຫຼະ. ນີ້ ຄົນທີ່ເອົາລົດໃຫຍ່ມາສີຫັ້ນເພິ່ນເມືອແລ້ວເນາະ. ຜູ້ນີ້ເພິ່ນເອົາໃສ່ລົດອີແຕນມາສາມສີ່ເປົາເນາະທຸກຄົນ. ຕອນນີ້ກັບມາຮອດເຮືອນແລ້ວເດີທຸກຄົນ ຫຼັງຈາກທີ່ໄປສີເຂົ້າມາ. ໄປສີເຂົ້າມື້ນີ້ເນາະທຸກຄົນ ທຸກຄົນເຫັນທີ່ນ້ອງລີຖ່າຍໃຫ້ເບິ່ງບໍ່? ທີ່ອັນ ຕອນນ້ອງລີໄປຮອດຫັ້ນເນາະ ນ້ອງລີໄດ້ໄປຊື້ໝາກມ່ວງເນາະທຸກຄົນເນາະ. ມືດແທ້ ໄດ້ໄປຊື້ໝາກມ່ວງ ແລ້ວທີນີ້ນ້ອງລີມາຫັ້ນນະທຸກຄົນ ແລະມີນ້ອງຜູ້ໜຶ່ງ ໜ້າຈະເປັນລູກຂອງເຈົ້າຂອງໂຮງສີບໍ ຫຼືວ່າຄົນຂ້າງບ້ານມາຫຼິ້ນຢູ່ຫັ້ນ ອັນນີ້ກໍບໍ່ແນ່ໃຈເນາະ. ແລ້ວນ້ອງຫັ້ນນະທຸກຄົນ ເຫັນນ້ອງລີກິນແລ້ວນ້ອງຫັ້ນມາແບບເຮັດທຳທ່າແບບຢາກກິນເນາະທຸກຄົນ ຢາກກິນ ແລ້ວນ້ອງລີກໍເອົາໃຫ້ ເອົາໃຫ້ ເອົາໃຫ້ຈົນເກືອບໝົດເນາະທຸກຄົນເນາະ. ກະດັ່ງພີ່ໆ FC ເຫັນຢູ່ໃນຄລິບຫັ້ນແຫຼະເນາະ ບາງນ້ອງລີເອົາເທື່ອເອົາໃຫ້ ບາງເທື່ອບໍ່ໄດ້ຖ່າຍລະ ເຫັນວ່ານ້ອງແບບມາຂໍດຸໆຫັ້ນນະ ແລ້ວນ້ອງລີກໍເລີຍວ່າຖ່າຍຄລິບເກັບໄວ້. ແລ້ວທີນີ້ ຫຼັງຈາກທີ່ນ້ອງລີສີເຂົ້າແລ້ວໆ ແລ້ວນ້ອງລີຊິກັບມາທຸກຄົນ ນ້ອງລີຊິກັບມາລະ ນ້ອງຜູ້ທີ່ມາຂໍໝາກມ່ວງກັບນ້ອງລີຫັ້ນນະ ມາແບບມາຢູ່ນຳນ້ອງລີທຸກຄົນ ແບບມາຢືນ ມາຢືນ ຄືແບບຄືມານຳກັນຫັ້ນນະ. ລະພໍ່ລາວຫັ້ນມາເອົາ ແບບມາເອົາກະບໍ່ໄປທຸກຄົນ ແບບມາເອົາກະໄຫ້ ເອື້ອຍມາອຸ້ມເອົາກະໄຫ້ຊີ້ນະ. ລະເລື່ອງນີ້ເຮັດໃຫ້ນ້ອງລີຄິດໄດ້ກໍຄືແບບຕ້ອງແບບເບິ່ງລູກຫຼານຕົວເອງດີໆ ເພາະວ່າຖ້າມີຄົນແປກໜ້າເອົາຂະໜົມ ຫຼືເອົາຫຍັງໃຫ້ເດັກນ້ອຍລະຊິຕິດເລີຍທຸກຄົນເນາະ. ອັນນີ້ນ້ອງລີກໍບໍ່ໄດ້ຕັ້ງໃຈເດ້ ແຕ່ວ່ານ້ອງຫັ້ນແບບຢາກກິນຫັ້ນນະ ລະນ້ອງລີກໍເລີຍອີ່ຕົນ. ລະອັນນີ້ນີ້ກໍເຮັດໃຫ້ນ້ອງລີຄິດໄດ້ວ່າ ໂອ້ ຄົນແປກໜ້າທີ່ແບບຄົນທີ່ຫວັງບໍ່ດີ ເຂົາເຈົ້າລັກເດັກນ້ອຍ ເຂົາເຈົ້າໃຊ້ວິທີນີ້ ເຮັດໃຫ້ເດັກນ້ອຍແບບຕິດສະໜິດເລີຍທຸກຄົນເນາະ. ປະມານນີ້ເດີເນາະ. ຜູ້ໃດທີ່ມີລູກ ຫຼືວ່າມີຫຼານເຮືອນຕິດແຄມທາງ ຫຼືວ່າອີ່ຫຍັງກະເບິ່ງລູກຫຼານດີໆເດີທຸກຄົນເດີເນາະ ກົວແບບຄົນຫວັງບໍ່ດີມາເຮັດໃຫ້ເດີເນາະ. ໂອເຄ ດຽວຄລິບນີ້ກໍປະມານນີ້ເດີເນາະ. ຄ່າໄປສີເຂົ້ານ້ອງລີ ສີເປົາໜຶ່ງກະ 10,000 ກີບ ປະມານ 20 ບາດເນາະທຸກຄົນເນາະ. ໂອເຄ ດຽວຄລິບນີ້ນ້ອງລີກໍຊິຝາກໄວ້ແຕ່ພຽງເທົ່ານີ້ເດີເນາະ. ລະກະມື້ນີ້ກໍໄດ້ເຫັນພາບບັນຍາກາດດີໆເນາະ ທີ່ຢູ່ທາງຊົນນະບົດ ຄືຈັ່ງແນວນີ້ເນາະທຸກຄົນເນາະ ທີ່ດົນໆນ້ອງລີຈຶ່ງຈະໄດ້ຖ່າຍໃຫ້ພີ່ໆ FC ເບິ່ງ. ດຽວຄລິບນີ້ນ້ອງລີຂໍຕົວລາໄປກ່ອນເດີ ບາຍບາຍ.